ໃນຕະຫຼອດໄລຍະ 4 ປີຜ່ານມາ ແຫ່ງການເປີດນຳໃຊ້ທາງລົດໄຟລາວ-ຈີນ, ເຊິ່ງໄດ້ສ້າງປະຫວັດສາດໜ້າໃໝ່ແຫ່ງການເຊື່ອມໂຍງເຊື່ອມຈອດລະຫວ່າງຈີນ-ອາຊຽນ, ທີ່ເດັ່ນທີ່ສຸດແມ່ນການຂົນສົ່ງສິນຄ້າຫຼາຍກວ່າ 72.5 ລ້ານໂຕນ, ໃນນັ້ນສິນຄ້າຂ້າມຊາດມີເຖິງ 16 ລ້ານໂຕນ, ກວມເອົາ 19 ປະເທດ ແລະ ເຂດແຄວ້ນ. ໃນໄລຍະ 4 ປີຜ່ານມາ, ວັນທີ 3 ທັນວາ 2021 ຫາວັນທີ 3 ທັນວາ 2025 ທີ່ທາງລົດໄຟລາວ-ຈີນເປີດນຳໃຊ້ ແມ່ນໄດ້ຂົນສົ່ງຜູ້ໂດຍສານຫຼາຍກວ່າ 62.5 ລ້ານເທື່ອຄົນ ແລະ ຂົນສົ່ງສິນຄ້າຫຼາຍກວ່າ 72.5 ລ້ານໂຕນ, ພ້ອມທັງໄດ້ຮັບຜົນງານແຫ່ງມາດຕະຖານຈີນທີ່ດຳເນີນງານໃນລະດັບສູງດ້ວຍສະຖິຕິ 3 ສູນ ຄື ການເກີດອຸບັດຕິເຫດດ້ານຄວາມປອດໄພເປັນສູນ, ຂໍ້ບົກຜ່ອງທີ່ຮ້າຍແຮງດ້ານຄຸນນະພາບຂອງອຸປະກອນເປັນສູນ ແລະ ຄວາມສ່ຽງທີ່ໜັກໜ່ວງດ້ານການອອກເດີນທາງຂອງຜູ້ໂດຍສານເປັນສູນ. ຂະນະດຽວກັນ, ທາງລົດໄຟລາວ-ຈີນ ບໍ່ພຽງແຕ່ໄດ້ຫັນປ່ຽນຖານະບົດບາດຂອງລາວໃນພາກພື້ນເທົ່ານັ້ນ, ຍັງເຮັດໃຫ້ປະເທດລາວຫັນຈາກປະເທດທີ່ບໍ່ມີທາງອອກສູ່ທະເລ ກາຍເປັນປະເທດເຊື່ອມໂຍງເຊື່ອມຈອດ ແລະ ໄດ້ສ້າງພະລັງງານຂັບເຄື່ອນຢ່າງໃຫຍ່ຫຼວງ ໃຫ້ແກ່ການເຊື່ອມໂຍງເຊື່ອມຈອດກັນຂອງອາຊຽນອີກດ້ວຍ, ໄດ້ກາຍເປັນແບບຢ່າງທີ່ມີຊີວິດຊີວາຂອງການເຊື່ອມໂຍງດ້ານພື້ນຖານໂຄງລ່າງ, ການເຊື່ອມໂຍງດ້ານລະບຽບການ ແລະ ການເຊື່ອມຈອດດ້ານຈິດໃຈປະຊາຊົນ ພາຍໃຕ້ຂອບ ໜຶ່ງແລວ ໜຶ່ງເສັ້ນທາງ. ເຊິ່ງໃນໄລຍະ 4 ປີຜ່ານມາ, ສື່ມວນຊົນ ແລະ ນັກການເມືອງຝ່າຍຕາເວັນຕົກຈຳນວນໜຶ່ງ ກ່າວດ້ວຍຄວາມສົງໄສກ່ຽວກັບທາງລົດໄຟລາວ-ຈີນຢ່າງບໍ່ຂາດສາຍ, ແຕ່ໃນໄລຍະດັ່ງກ່າວ, ຂະບວນລົດໄຟຂົນສົ່ງສິນຄ້າຕາມທາງລົດໄຟລາວ-ຈີນ ໄດ້ເພີ່ມຂຶ້ນຈາກສອງຂະບວນເປັນ 23 ຂະບວນຕໍ່ມື້, ໄດ້ແລ່ນຂະບວນລົດໄຟຂົນສົ່ງສິນຄ້າໄດ້ທັງໝົດຫຼາຍກວ່າ 60,000 ຂະບວນ, ຂົນສົ່ງສິນຄ້າຫຼາຍກວ່າ 72.5 ລ້ານໂຕນ. ໃນນັ້ນ, ສິນຄ້າຂ້າມຊາດມີເຖິງ 16 ລ້ານໂຕນ, ກວມເອົາ 19 ປະເທດ ແລະ ເຂດແຄວ້ນເຊັ່ນ ລາວ, ໄທ, ຫວຽດນາມ ເປັນຕົ້ນ. ປະເພດສິນຄ້າເພີ່ມຂຶ້ນຈາກ 10 ກວ່າຊະນິດເປັນ 3,800 ກວ່າຊະນິດ. ສະຖານີຂົນຖ່າຍສິນຄ້າແບບດິຈິຕອນ ປະສານສົມທົບກັບຮູບແບບຜ່ານດ່ານດ່ວນຂອງທາງລົດໄຟ, ແຈ້ງເອກະສານລ່ວງໜ້າຂອງດ່ານພາສີ, ເຮັດໃຫ້ເວລາການຜ່ານດ່ານຢູ່ບໍ່ຫານຫຼຸດລົງຈາກ 40 ຊົ່ວໂມງ ເປັນ 2 ຫາ 5 ຊົ່ວໂມງ. ມາດຕະການຕ່າງໆຂອງທາງລົດໄຟລາວ-ຈີນ ເຮັດໃຫ້ຄ່າຂົນສົ່ງທາງບົກຈາກນະຄອນຫຼວງຈັນຂອງລາວ ຫາຄຸນໝິງຂອງຈີນ ຫຼຸດລົງ 30 ສ່ວນຮ້ອຍ ຫາ 50 ສ່ວນຮ້ອຍ. ໃນຮອບ 4 ປີຜ່ານມາ, ທາງລົດໄຟລາວ-ຈີນໄດ້ກາຍເປັນໜຶ່ງໃນບັນດາແລວທາງການຄ້າທາງບົກ ທີ່ມີພະລັງຊີວິດທີ່ສຸດພາຍໃຕ້ຂອບສັນຍາການພົວພັນຄູ່ຮ່ວມມືເສດຖະກິດຮອບດ້ານໃນພາກພື້ນ. ອົງການປົກຄອງທ້ອງຖິ່ນ ແລະ ວິສາຫະກິດທີ່ກ່ຽວຂ້ອງຂອງລາວ ແລະ ຈີນ ໄດ້ວາງແຜນສ້າງເຂດນິຄົມອຸດສາຫະກຳ ແລະ ການຈໍລະຈອນສິນຄ້າ 40 ກວ່າແຫ່ງ, ໂດຍອີງຕາມທ່າແຮງຊ່ອງທາງຂົນສົ່ງສິນຄ້າຂອງທາງລົດໄຟລາວ-ຈີນ, ເຊິ່ງໄດ້ຊຸກຍູ້ການເພີ່ມທະວີຄວາມສາມາດການຜະລິດ ແລະ ການຍົກລະດັບຂອງອຸດສາຫະກຳຕ່າງໆ ຢູ່ລຽບຕາມທາງລົດໄຟ, ກໍຄືການແລກປ່ຽນດ້ານເສດຖະກິດການຄ້າສາກົນຢ່າງແຂງແຮງ. ດ້ານການຂົນສົ່ງຜູ້ໂດຍສານ, ໃນຮອບ 4 ປີຜ່ານມາ, ທາງລົດໄຟລາວ-ຈີນໄດ້ຂົນສົ່ງຜູ້ໂດຍສານບັນລຸເຖິງ 62.5 ລ້ານເທື່ອຄົນ. ຂະບວນລົດໄຟໂດຍສານສາກົນລະຫວ່າງນະຄອນຄຸນໝິງຂອງຈີນກັບນະຄອນຫຼວງຈັນຂອງລາວ ເພີ່ມຂຶ້ນຮອດສີ່ຂະບວນ. ບ່ອນນັ່ງສຳລັບຜູ້ໂດຍສານຂ້າມຊາດໃນແຕ່ລະຂະບວນເພີ່ມຂຶ້ນຈາກ 250 ບ່ອນນັ່ງໃນເບື້ອງຕົ້ນ ເປັນ 420 ບ່ອນນັ່ງ. ໃຊ້ເວລາ 3 ຊົ່ວໂມງສາມາດໄປຮອດຈຸດໝາຍປາຍທາງ, ຫຼຸດລົງຫຼາຍກວ່າ 15 ຊົ່ວໂມງ ເມື່ອທຽບໃສ່ການເດີນທາງຜ່ານທາງຫຼວງ, ຊຶ່ງໄດ້ອຳນວຍຄວາມສະດວກຢ່າງຫຼວງຫຼາຍໃຫ້ແກ່ການທ່ອງທ່ຽວ, ການສຶກສາຮ່ຳຮຽນ, ການດຳເນີນທຸລະກິດຂ້າມຊາດ ແລະ ອື່ນໆ. ຂະນະດຽວກັນ, ທາງລົດໄຟລາວ-ຈີນ ໄດ້ສອດຫ້ອຍເອົາແຫຼ່ງທ່ອງທ່ຽວຕ່າງໆ ທີ່ໄດ້ຮັບຄວາມນິຍົມຊົມຊອບຫຼາຍແຫ່ງເຊັ່ນ ນະຄອນຄຸນໝິງ, ສິບສອງພັນນາ, ຫຼວງພະບາງ, ນະຄອນຫຼວງຈັນ ເປັນຕົ້ນ, ກາຍເປັນທາງລົດໄຟການທ່ອງທ່ຽວລະດັບໂລກ, ຊຸກຍູ້ໃຫ້ການບໍລິໂພກຢູ່ແຫຼ່ງທ່ອງທ່ຽວ, ໂຮງແຮມ, ຮ້ານອາຫານ ແລະ ຕະຫຼາດກາງຄືນຢູ່ລຽບຕາມເສັ້ນທາງເພີ່ມຂຶ້ນຢ່າງຫຼວງຫຼາຍ. ການຂົນສົ່ງໃນໄລຍະ 40 ວັນຂອງບຸນກຸດຈີນປີ 2025 ດ່ານທາງລົດໄຟບໍ່ຫານ ໄດ້ກວດການັກທ່ອງທ່ຽວຂາເຂົ້າຂາອອກ 42,000 ເທື່ອຄົນ, ເພີ່ມຂຶ້ນ 49 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີກາຍ. ໃນປີ 2024 ນັກທ່ອງທ່ຽວຈີນທີ່ໄປທ່ຽວລາວມີເຖິງ 1 ລ້ານເທື່ອຄົນ, ເພີ່ມຂຶ້ນ 56% ເມື່ອທຽບໃສ່ປີ 2023 ທີ່ມີ 640,000 ເທື່ອຄົນ, ໄດ້ຊຸກຍູ້ໃຫ້ນັກທ່ອງທ່ຽວສາກົນທີ່ໄປທ່ຽວລາວໃນປີ 2024 ມີຫຼາຍກວ່າ 4 ລ້ານຄົນເປັນຄັ້ງທຳອິດ. ທາງລົດໄຟລາວ-ຈີນບໍ່ພຽງແຕ່ແມ່ນເສັ້ນທາງຄຳທີ່ເຊື່ອມຕໍ່ຈີນກັບອາຊຽນເທົ່ານັ້ນ, ຍັງແມ່ນເສັ້ນທາງແຫ່ງການພັດທະນາ ແລະ ເສັ້ນທາງແຫ່ງຄວາມສຸກອີກດ້ວຍ. ຜ່ານການພັດທະນາມາເປັນເວລາ 4 ປີ, ທາງລົດໄຟລາວ-ຈີນກຳລັງເຮັດໃຫ້ແຜນການອັນຍິ່ງໃຫຍ່ໃນຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ກາຍເປັນເສັ້ນທາງແຫ່ງຄວາມຈະເລີນຮ່ວມກັນ ທີ່ບັນດາປະເທດຢູ່ລຽບຕາມເສັ້ນທາງດັ່ງກ່າວເຫັນໄດ້, ສຳຜັດໄດ້ ແລະ ຮູ້ສຶກໄດ້.